ສະບາຍດີເນາະ, ພົບກັນອີກຄັ້ງເນາະ ກັບຄລິບທາງຮ້ານເກມ VC ຫຼວງພະບາງເນາະ. ຈາກຄລິບຄັ້ງທີ່ແລ້ວເນາະ ເຮົາໄດ້ເນາະ ສາທິດການລົງເກມ X-Men ເນາະ ເຂົ້າໄປໃນເຄື່ອງແລ້ວເນາະ. ສາມາດຮັບຊົມທາງເຟສບຸກເຮົາໄດ້ເນາະ. ຄັ້ງນີ້ເຮົາຈະມາສອນເນາະ ການຕິດຕັ້ງເນາະ ໂປຣແກຣມເນາະ ຂອງຈອຍສະຕິກເນາະ ຫຼືມືເກມເນາະ ໃສ່ໃນເກມນີ້ໃຫ້ມັນສາມາດຫຼິ້ນໄດ້ຄ່ອງແຄ້ວເນາະ. ເຊິ່ງທີ່ຈິງແລ້ວເນາະ ເກມໂຕນີ້ນີ້ນະເນາະ ເຮົາລົງມັນຈະຊັບພອດເມົາສ໌ກັບຄີບອດເປັນຫຼັກເນາະ, ແຕ່ຫຼິ້ນມືເກມກໍໄດ້ເນາະ, ແຕ່ວ່າມັນມີບັນຫາເນາະ ໜ້ອຍໜຶ່ງເນາະ ເລື່ອງການຍ້າຍເນາະ ໄປມາ ກໍຄືປຸ່ມເຄື່ອນໄຫວໄປມານະ ມັນຈະສະຫຼັບໜ້ອຍໜຶ່ງເນາະ. ເຮົາເຄື່ອນໄປດ້ານໜ້າ ມັນຈະແລ່ນກັບດ້ານຫຼັງ, ແລ້ວເຄື່ອນດ້ານຫຼັງ ມັນຄ່ອຍແລ່ນໄປດ້ານໜ້າເນາະ. ມັນຈະມີຄວາມສັບສົນເນາະ ໜ້ອຍໜຶ່ງ ສຳລັບຜູ້ທີ່ລຶ້ງເນາະ ເກມແນວແບບ Attack on Titan ຊີ້ບໍ ຫຼືວ່າແປັບເນາະ. ເຊິ່ງປຸ່ມໂຕນີ້ ກົດໄປໜ້າມັນກໍໄປໜ້າ, ກົດໄປຫຼັງກໍໄປຫຼັງເນາະ, ແຕ່ເກມໂຕນີ້ມັນຈະກັບກັນໜ້ອຍໜຶ່ງເນາະ, ກັບກັນຈຸດນີ້ ເຮັດໃຫ້ຫຼິ້ນນັ້ນຮູ້ສຶກວ່າວິນຫົວເນາະ, ສັບສົນເລີຍ. ມາປຸ່ມກໍບໍ່ໄດ້ເນາະ. ສະນັ້ນເຮົາຈະມາຮຽນຮູ້ວິທີແກ້ເນາະ, ຖ້າຕ້ອງການຫຼິ້ນໃຊ້ມືເກມເນາະ ໂດຍບໍ່ໃຊ້ເມົາສ໌ກັບຄີບອດເນາະ, ເຮົາຈະໃຊ້ມືເກມ, ແຕ່ກໍສາມາດໃຊ້ເມົາສ໌ກັບຄີບອດຮ່ວມກັບມືເກມໄດ້ເນາະ, ບໍ່ມີບັນຫາເນາະ. ກ່ອນອື່ນໝົດເນາະ ຫຼັງຈາກຕິດຕັ້ງເກມເຂົ້າໄປແບບນີ້ແລ້ວເນາະ ໃຫ້ທຳການເຂົ້າໄປທີ່ Google ເນາະ, ພິມ x360ce ເນາະ, ແລ້ວທຳການເຂົ້າຈຸດນີ້ເນາະ. ໃຫ້ເຮົາໄປດາວໂຫຼດເນາະ, ບອກນີ້ວ່າ ຖ້າເປັນສຳລັບ 32 ບິດ ແມ່ນໃຫ້ໂຫຼດໂຕນີ້, 64 ບິດໂຫຼດໂຕນີ້ເນາະ. ເຮົາຄວນທຳການໂຫຼດສອງໂຕມາໄວ້ເລີຍເນາະ. ໜ້າຕ່າງໂປຣແກຣມຈະເປັນແບບນີ້ເນາະ. ຖ້າຈະຫຼິ້ນໄດ້ກໍຄືມັນຕ້ອງປາກົດອອກເປັນຕົວເຂັ້ມແບບນີ້ເນາະ, ມືເກມເນາະ. ຖ້າເປັນຕົວຈາງໝາຍເຖິງຫຼິ້ນບໍ່ໄດ້ເທື່ອເນາະ. ເຮົາກໍຈະມາປະຕິບັດກັນເລີຍເນາະ. ໂອເຄ ໃນທີ່ນີ້ເນາະ ເກມຕົວນີ້ເຮົາໂຫຼດມາແລ້ວ 32 ກັບ 64 ເນາະ. ຊຶ່ງເຮົາຈະມາເບິ່ງກ່ຽວກັບຕົວເກມມັນກ່ອນເລີຍເນາະ ວ່າມັນເປັນແນວໃດ. ຕົວເກມມັນນີ້ມັນລົງໄປທີ່ໄດຣຟ໌ C ເນາະ, ແຕ່ວ່າມັນຢູ່ໂປຣແກຣມໄຟລ໌ x64 x86 ເນາະ, ບໍ່ຜິດ x86 ໝາຍເຖິງມັນແມ່ນລະບົບ 32 ບິດເນາະ ຕົວນີ້ນະເນາະ. ເຮົາໃຊ້ 64 ກໍໄດ້ ແຕ່ວ່າມັນບໍ່ຊັບພອດເນາະ, ໃຫ້ໃຊ້ 32. ຢູ່ໃນນີ້ໝົດ 32 ບິດເນາະ. ເຖິງແມ່ນວ່າຕົວນີ້ຈະເປັນ Windows 64 ບິດກໍຕາມເນາະ, ດັ່ງທີ່ເຫັນນະ Windows 64 ບິດກໍຕາມ, ແຕ່ມັນລົງໄປໃນໂໝດ 32 ເຮົາກໍຕ້ອງໃສ່ເນາະ. ເຂົ້າມາຈາກຈຸດນີ້ເນາະ, ຫຼືຖ້າຜູ້ທີ່ບໍ່ຄ່ອຍເຂົ້າໃຈກໍໃຫ້ທຳການຄລິກຂວາ Open Location File ເນາະ, ກໍເຂົ້າມາຈຸດນີ້ໄດ້ເລີຍ. ແລ້ວໃຫ້ທຳການເປີດໄຟລ໌ຕົວນີ້ຂຶ້ນມາເນາະ, ແລ້ວ Copy ຫຼືລາກມາໃສ່ຕົວເກມນີ້ເນາະ, ປິດຕົວນີ້ໄປເນາະ. ຫຼັງຈາກໄດ້ແນວນີ້ມາແລ້ວ ໃຫ້ເຮົາໃຊ້ມືເກມເນາະ ສຽບເຂົ້າໄປໃນເຄື່ອງເນາະ. ໃຊ້ມືເກມສຽບເຂົ້າໄປໃນເຄື່ອງແລ້ວເນາະ, ໃຫ້ທຳການ Run to Administration ເນາະ. ຖ້າ Open ລະຈະບໍ່ໄດ້ເນາະ, Run to Administration ຢັດ ມັນຈະທຳໃຫ້ສ້າງໃຫ້ເຮົາ ມັນຈະສັ່ງໃຫ້ເຮົາສ້າງເນາະ ໄຟລ໌ຕົວນີ້ຂຶ້ນມາ Create ເນາະ. ຫຼັງຈາກ Create ແລ້ວ ທຳການເຊື່ອມຕໍ່ເນາະ ຈອຍສະຕິກໃຫ້ເຮົາເລີຍ ຫຼືມືເກມເນາະ. ຖ້າເປັນອັນນີ້ ໝາຍເຖິງຍັງຫຼິ້ນບໍ່ໄດ້ເນາະ, ໃຫ້ເຂົ້າມາທີ່ຕົວນີ້ເນາະ Generic ເນາະ USB Joystick ເນາະ, ແລ້ວທຳການຄລິກທີ່ Auto. ໂອເຄ ມັນກໍຈະໄດ້ແລ້ວ ກາຍເປັນສີຂຽວເນາະ, ຕົວນີ້ກໍຈະໄດ້ແບບນີ້. ໃຫ້ທຳການຕັ້ງຄ່າປຸ່ມເນາະ, ເຊັ່ນໃນທີ່ນີ້ປຸ່ມ Y ນີ້ມັນ ເຮົາກົດ ມັນຈະ ປຸ່ມ Y ນີ້ເຮົາຕ້ອງການເປັນປຸ່ມໜຶ່ງເນາະ. ສ່ວນປຸ່ມ X ເປັນປຸ່ມ C ຕົວນີ້ຕັ້ງຄ່າໄດ້ ຕົວນີ້ B ເປັນປຸ່ມ 2 ເນາະ ສ່ວນ A ເປັນປຸ່ມ 3 ເນາະ. ຕົວນີ້ເປັນຕົວເລກເນາະ ຖ້າເປັນຈອຍສະຕິກໃສ່ຄຳປຸ່ມອື່ນເນາະ ກໍຖືວ່າໃຊ້ໄດ້ຢູ່ເນາະ. ໂອເຄ ໃຊ້ໄດ້ແລ້ວ ທຳການເຊບເນາະ ແລ້ວກໍປິດອອກໄປເນາະ. ມັນກໍຈະສ້າງໄຟລ໌ນີ້ເນາະ ສ້າງໄຟລ໌ສາມຕົວນີ້ ການປິດເນາະ. ແລ້ວ ເປີດເກມຂຶ້ນມາແລ້ວເນາະ. ໂອເຄ ມາເວນ ຄ້າຍ Activision ເນາະ Marvel 20th Century Fox ເນາະ ໃຊ້ລະບົບ Unreal Engine. ໃສ່ New Game ເນາະ ເຫັນວ່າຈະເປັນ New Game ເລີຍເນາະ ໃສ່ New Game ເນາະ Normal ເນາະ. ເຂົ້າເລີ່ມຫຼິ້ນເລີຍເນາະ. ໂອເຄ ນີ້ນະ. ເສັດສິ້ນໄປ. ໂອເຄ ຄຳສັ່ງໃໝ່. That must be my chopper. Better see how Victor and the others are doing. Time to get to work. ໂອ້ໂຫ ນີ້ນະ. ອັນນີ້ກໍໄດ້ເນາະ ເຮົາຈະໃຫ້ມັນເປັນໝວດມືເກມແລ້ວເນາະ. ຂອບໃຈທີ່ຮັບຊົມເນາະ ຖ້າໃຜສົນໃຈກໍຕິດຕໍ່ມາໄດ້ເນາະ ທີ່ໜ້າເຟສຮ້ານເກມ BC ຫຼວງພະບາງ ສາມາດຕິດຕໍ່ຊື້ເກມນີ້ໄປໄດ້ເນາະ. ໂອເຄ ຂອບໃຈ.